ສະບາຍດີຕອນເຊົ້າພີ່ນ້ອງ, ມື້ນີ້ກໍມາພົບມາພໍ້ກັບຊ່ອງຕາມຕິດຊີວິດບ່າວໄຊ ຫຼືວ່າບ່າວໄຊເວດ ເຂດດາວົງເນາະ ທັງເຟສບຸກ ແລະກະຢູທູບພີ່ນ້ອງເອີຍ. ມື້ນີ້ກໍພົບພໍ້ກັນໃນບັນຍາກາດຄຶ້ມຟ້າຄຶ້ມຝົນຄຶ້ມລົມເນາະ. ມື້ນີ້ບັນຍາກາດພໍ້ກັນໃນຕອນເຊົ້າໆ ພີ່ນ້ອງ ເພິ່ນ 8 ໂມງເຊົ້າເນາະ, ເຮົາກໍອອກມາຈອບໄຮ່ຈອບນາຄືເກົ່າພີ່ນ້ອງເອີຍ. ມາກັບອີຕາຫິບ ມື້ນີ້ກໍໄດ້ ນີ້ອີຕາຫິບເຮົາກໍບໍ່ໃຫ້ມາ ເພິ່ນກໍມາຂະຫຍັນເດ້ ເພິ່ນນີ້ເລີຍ ທຳມະດາເນາະ. ມື້ນີ້ເຮົາມາຈອບເບິ່ງ ຫຼືວ່າເຮົາມາເບິ່ງເຂົ້າເບິ່ງນ້ຳເນາະ, ບໍ່ໄດ້ອອກມາສອງສາມມື້ເນາະ. ມື້ນີ້ກໍໄດ້ໂອກາດ ຫຼືວ່າເວລາວ່າງໆ ກໍເລີຍມາພີ່ນ້ອງເອີຍ. ຍາມອອກ ເບິ່ງ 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 ຍາມອອກ ນີ້ທາງປ່ານີ້ ເບິ່ງ ນີ້ ນີ້ ໂອ້ ເພິ່ນນີ້ຂະຫຍັນຂະໜາດວ່າ ເອົາມາກໍໄດ້ພັນຫຍ້າພັນຕອງໄປປານນີ້ແຫຼະພີ່ນ້ອງເອີຍ. ຄັນໄຮ່ຄັນນາເນາະ ໜ້ອຍນີ້ ຂະຫຍັນອີຕາຫິບນີ້ກໍໄດ້. ນີ້ເຮົາກໍຊິມາຈອບເບິ່ງເຫັດ ຫຼືວ່າມາເບິ່ງເຫັດຄືເກົ່າພີ່ນ້ອງ. ເຫັດໄຂ່ເຮົາອອກບໍ່? ມື້ນີ້ເຫັດໄຂ່ບໍ່ໄດ້ອອກມາຫຼາຍມື້ຫຼາຍວັນເລີຍເນາະ. ໂອ້ຍ ໝານບໍ່ຄືໃດ. ໂອ້ ພີ່ນ້ອງ ພຸ້ນ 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 ພຸ້ນເດ ພຸ້ນເດ ໂອ້ ຫຼາຍດອກ ພີ່ນ້ອງ ພີ່ນ້ອງ. ໝານແລ້ວບາດນີ້ ໂດນໄດ້ເຫັດໄຂ່ພີ່ນ້ອງເອີຍ. ນີ້ ພຸ້ນ ພຸ້ນ ເນາະ ໄຂ່ເຮົາ ດອກທີໜຶ່ງພີ່ນ້ອງ. ໂອ້ ມີສອງດອກ ສາມດອກເນາະ. ນີ້ກໍພໍໄດ້ ພໍຊິໄດ້ປົນຢູ່ເນາະ. ເກັບໃສ່ຖົງໜ້ອຍ ກຳລັງພີ່ນ້ອງ. ໂອ້ ດອກນີ້ກໍໄດ້ ກຳລັງເກີດກໍມີ. ໂອ້ ນີ້ ພີ່ນ້ອງເອີຍ ໂຄກ ຢາມັນ ເຊື້ອເຫັດເນາະ. ດອກບານເລີຍ. ໂອ້ ດອກມັນເກີດນີ້ໄດ໋ ນີ້ ໃສ່ກັບກິ່ງໄມ້ພີ່ນ້ອງເອີຍ. ນີ້ ດອກທີສາມ ມີລູກມັນພີ່ນ້ອງ ມີລູກກຳລັງຂຶ້ນນີ້ ສອງດອກ. ປ່ອຍໄວ້ກ່ອນເນາະ ດຽວມື້ໜ້າຈັ່ງມາຢາມໃໝ່ພີ່ນ້ອງ. ດອກນີ້ກໍໄດ້ ມາເລາະເບິ່ງຄັ້ງນີ້. ໂອ້ ພີ່ນ້ອງ ນີ້ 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 ໂອ້ ກຳລັງເນາະ ກຳລັງພໍດີງາມເລີຍ ພໍໄດ້ປົນພີ່ນ້ອງເອີຍ ມາກໍໄດ້ ພໍໄດ້ປົນຢູ່ ເພິ່ນກໍໄດ້ໃຫ້ໝານຢູ່ເນາະ ໃຫ້ໂຊກໃຫ້ໝານຢູ່. ໂອ້ ດອກນີ້ ນີ້ກໍຍັງນ້ອຍຢູ່ ນ້ອຍຢູ່ ປະໄວ້ກ່ອນກໍໄດ້ເນາະ ເຮົາບໍ່ພໍເອົາ ປະໄວ້ກ່ອນ ຄ່ອຍມາເອົາໃໝ່ພີ່ນ້ອງເອີຍ. ມື້ໃດຄ່ອຍມາເອົາໃໝ່ ເອົາມາຢາມໃໝ່ເນາະ. ເອົາເດ້ດອກນີ້ ສູງກໍເລີຍເອົາຊະ ເຫັນເນາະ. ບັນຍາກາດກະສ່ຳນີ້ແຫຼະພີ່ນ້ອງເອີຍ ແຕ່ລະມື້ແຕ່ລະວັນເນາະ ແລ້ວກໍບໍ່ມີຫຍັງ. ນ້ຳ ໂອ້ ລົມພີ່ນ້ອງ. ພີ່ນ້ອງເອີຍ ບໍ່ ລົມອອກ ລົມອອກແລ້ວເນາະ. ລົມອອກລົມຈິ້ວລະ. ໂອ້ຍ ໂອ້ຍ ຍາມນີ້ກໍໄດ້. ເພາະວ່າຟ້າຝົນຊະນຸດຊາກໍຕົກໄປແລ້ວພີ່ນ້ອງ ຫຼາຍມື້ຫຼາຍວັນແລ້ວເນາະ ມື້ທີສອງທີສາມມື້ນີ້ເນາະ ເນາະ ມັນເປັນຊ່ວງປາຍຝົນເນາະ ໃກ້ຈະເຂົ້າປາຍຝົນ. ອັນນີ້ກໍເຂົ້າເຮົາເນາະ ປີນີ້ກໍຊິງາມຢູ່ປະມານນີ້ ຫຼືວ່າຊິຫຼາຍກວ່ານີ້ເນາະ ເພາະວ່າມັນກໍຍັງກຳລັງຂຶ້ນເນາະ ກຳລັງຂຶ້ນ. ອັນນີ້ກໍບັນຍາກາດພີ່ນ້ອງ ບັນຍາກາດຍາມເຊົ້າເນາະ ຍາມເຊົ້າໆນີ້ເນາະ ພາບຕາມທ້ອງທົ່ງນາພີ່ນ້ອງເອີຍ. ມື້ນີ້ກໍສາຍລົມພີ່ນ້ອງ ລົມອອກໂວຍວາຍເນາະ. ນີ້ກໍພາບບັນຍາກາດເນາະພີ່ນ້ອງ ສາຍລົມພັດວອຍວອຍ ມື້ນີ້ກໍໄດ້. ອັນນີ້ກໍບັນຍາກາດອີກມຸມໜຶ່ງຂອງນາເຮົາເນາະ. ມື້ນີ້ບໍ່ເກີດເຫັດເຜາະເນາະ ເຫັດເຜາະບໍ່ເກີດ. ໂອເຄເນາະພີ່ນ້ອງ ເຮົາກໍໄດ້ຖ່າຍທຳບັນຍາກາດໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນລະ ຫຼືວ່າບັນຍາກາດມື້ນີ້ກະຟ້າຄຶ້ມໆເນາະ ສາຍລົມພັດໂຊຍໆ ແລະກະພັດໃບເຂົ້າເນາະ ເປັນໜຸ່ມໜາວໜຸ່ມໜາວເນາະ. ທ້ອງຟ້າກະມີເມກພີ່ນ້ອງ. ໂອເຄ ສຳລັບຄລິບນີ້ກະຊິໄດ້ໂຈະກ່ອນເດີພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າເນາະ. ຝາກກົດໄລກົດແຊ ຫຼືວ່າກົດຕິດຕາມໃຫ້ແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບອີກຄັ້ງຕໍ່ໄປພີ່ນ້ອງ. ສຳລັບຄລິບນີ້ກະຊິໄດ້ກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.